ພາເພິ່ນມາເບິ່ງນີ້ແຫຼະ ເຮືອນຊານທີ່ວ່າທາງບ່າວສິງລາວເຄີຍຢູ່ເຄີຍເຊົາເນາະ ເຄີຍພັກອາໄສຢູ່ນີ້. ເປັນໃດ ມັກຢູ່ບໍ່? ມັກບໍ່? ບໍ່ໄດ້ຄິດຫຍັງເລີຍບໍ່? ໂອ້ຍ ເໝາະ ກັບລູກເຕົ້າກໍດື້ແດ່ ຄະແນນຢູ່ແຄມທາງພັດຢ້ານ ຢ້ານລົດຢ້ານຫຍັງເນາະ ສະບາຍ ໂດຍ ອັນນີ້ຫ້ວຍໃສ່ອັດປະຕູໄວ້ກໍແລ້ວແລ້ວເດ້ນະ ຢູ່ທາງເຮັດວຽກກໍໄດ້ ຢູ່ໄດ້ບໍ່? ຢູ່ໄດ້ເນາະ ຫັ້ນແຫຼະ ອ້າຍວ່າຢູ່ແບບນີ້ ລ້ຽງເປັດລ້ຽງໄກ່ເນາະ ເປັດກໍພວມຊິເບາະໄດ້ ພວມຟັກໄຂ່. ເອົາ ພີ່ນ້ອງເອີຍເນາະ ເປີດພາບມາກະພໍ້ທາງນ້ອງເພິ່ນ ພີ່ນ້ອງເອີຍເນາະ ອັນຫຍັງເກາະ ມື້ວານນີ້ ຊື່ເພິ່ນວ່າຈັ່ງໃດເກາະ? ຮະ? ສີດາ ສີດາເນາະ ໂດຍ ນ້ອງສີດາກັບ ທອງມີ ທອງມີເນາະ ໂດຍ ນ້ອງທອງມີ ພີ່ນ້ອງເອີຍເນາະ ເພາະວ່າອາຍຸແຕ່ລະຄົນນີ້ຈັກປີເກາະ? 23 ຜູ້ນີ້ 23 ເນາະ ໂດຍ ຜູ້ນີ້ 29 ເນາະ ບໍ່ໃຊ່ເປັນອ້າຍປີໜຶ່ງ ເອີ້ນບ່າວຊະເນາະ ບ່າວສີດາເນາະ ພີ່ນ້ອງເອີຍ ໂຕ ນີ້ມາຮອດມາເຖິງ ນີ້ແຫຼະພີ່ນ້ອງເອີຍເນາະ ເຮືອນທີ່ວ່າພາເພິ່ນມາເບິ່ງກະຄືນີ້ແຫຼະເນາະ ລອງເປີດເຂົ້າໄປເບິ່ງດູ ນີ້ເປີດປະຕູນີ້ຢູ່ ພໍດີສ່ອງຕາເນາະ ມາເບິ່ງ ພາມາເບິ່ງຕອນແລງ ໃສ່ໄມຄືເກົ່າ ພີ່ນ້ອງເອີຍເນາະ ພາເພິ່ນມາເບິ່ງກ່ອນເນາະ ເປັນຈັ່ງໃດ ນີ້ເດ້ ເຮືອນຊານ ໂອ້ ໜາມ ຮະ? ໜາມ ຢຽບໜາມບໍ່? ໃສ່ເກີບ ຢຽບໜາມ ຢຽບໜາມຊ້ຳເນາະ ບໍ່ໃສ່ເກີບ ບໍ່ໄດ້ໃສ່ເກີບຊ້ຳ ຜູ້ຕີນມັນກະ ງາມແຕ່ລະນ້ຳ ບໍ່ທັນອາບ. ນີ້ແຫຼະພີ່ນ້ອງເອີຍເນາະ ພາເພິ່ນມາເບິ່ງນີ້ແຫຼະ ເຮືອນຊານທີ່ວ່າທາງບ່າວສິງລາວເຄີຍຢູ່ເຄີຍເຊົາເນາະ ເຄີຍພັກອາໄສຢູ່ນີ້ ແຕ່ກ່ອນລາວກໍນອນ ແຕ່ກ່ອນນະລາວມານອນນະ ລາວບໍ່ໄດ້ນອນຢູ່ໃນເຮືອນເດ້ ພີ່ ນອນຢູ່ຕຽງພີ້ເດ້ ໂອ້ ເຮັດເຮືອນໃຫ້ ແຕ່ວ່າບໍ່ນອນນັ້ນ ເຮັດນອນ ນັ່ງໆກ່ອນກໍໄດ້ນະ ອັນເນາະ ນັ່ງໆກ່ອນ ນັ່ງກໍໄດ້ ໂທ້ ເນາະ ພີ່ນ້ອງເອີຍ ເປັນຈັ່ງໃດ ເປັນຈັ່ງໃດ? ສະຫວາດສະເຫວີຍ ຮະ? ໂອ້ ຄັກຢູ່ບໍ່? ໂລ່ງຄັກບໍ່? ຄັກໆ ໂອ້ ເປັນຈັ່ງໃດ ຄວາມຮູ້ສຶກທີ່ສຳຜັດແບບວ່າເບິ່ງນີ້ນະ ບໍລິເວນຮອບໆນີ້? ຄັກອ້າຍເອີຍ ໂອ້ ຄັກຢູ່ບໍ່? ເຮັດໄດ້ຈັ່ງຄືມາໄດ້ທຳເລ ໄດ້ທີ່ດິນຢູ່ນີ້ບໍ່ອ້າຍ? ໂອ້ຍ ອັນນັ້ນຄືທາງພໍ່ຊ່າງເພິ່ນ ແຕ່ກ່ອນນະ ບ່າວສິງລາວກໍຢູ່ນອກພຸ້ນແຫຼະເນາະ ຢູ່ນອກ ແຕ່ບັດນີ້ເຮົາກໍໄດ້ຫາຖາມຊື້ທີ່ຫັ້ນນະ ໂດຍ ທາງແຕ່ກ່ອນບ່າວສິງລາວກໍເຄີຍໄປຢູ່ທີ່ ກະທີ່ຂອງພໍ່ນີ້ແຫຼະ ອັນທີ່ວ່າຢູ່ແຄມທາງຫັ້ນເດ້ ໄປນອນຢູ່ຫັ້ນ ໂດຍ ແລ້ວບັດນີ້ພໍ່ເຈົ້າຂອງທີ່ກໍໄດ້ຖາມເຈົ້າຂອງທີ່ເພິ່ນວ່າ ກະຖ້າຊັ້ນນະ ດຽວຊິແບ່ງຂາຍໃຫ້ລາວວ່ານະ ຂໍນຳເພິ່ນນັ້ນແຫຼະ ແຕ່ກ່ອນເພິ່ນກໍບໍ່ໄດ້ຢາກຂາຍດອກເນາະ ເພິ່ນບໍ່ໄດ້ຢາກຂາຍໃຫ້ດອກດິນນະ ບັດນີ້ໂລດ ເພິ່ນກໍເລີຍຕ່າງວ່າຢາກຊ່ອຍເພິ່ນຜູ້ນັ້ນນັ້ນແຫຼະ ແມ່ນ ຄົນບ້ານດຽວກັນເນາະ ຕ່າງຢາກຊ່ອຍເພິ່ນກໍບັດນີ້ ໂດຍ ກໍແບ່ງ ເພິ່ນກໍແບ່ງຂາຍໃຫ້ນີ້ ແບ່ງຂາຍທີ່ດິນໃຫ້ປະມານເທົ່າໃດນະ 50,000 ປາຍແຫຼະ ເນາະ 50,000 ກວ່າໆນີ້ແຫຼະ ບໍ່ໃຊ່ກໍລືມແຫຼະພີ່ນ້ອງເນາະ ແຕ່ວ່າມັນກໍມີຢູ່ໃນໃບນັ້ນນະ ເຮົາຊື້ຂາຍນະ ມາຢູ່ໄດ້ຈັກແມ່ນເຮັດເຮືອນແລ້ວປະມານເດືອນນີ້ແຫຼະ ເຮັດເຮືອນແລ້ວປະມານເດືອນນີ້ກໍ ມາຢູ່ເຫິງຢູ່ບໍ່ແຫຼະ ເພິ່ນນະ? ແຕ່ເຮືອນບໍ່ແລ້ວລະ ກໍຢູ່ ລວມໆທັງໝົດກໍເກືອບ 2 ເດືອນພຸ້ນແຫຼະ ເກືອບ 2 ເດືອນ ຫຼື 3 ເດືອນພຸ້ນແຫຼະເນາະ ປະມານນີ້ແຫຼະ ຈະວ່າບໍ່ຮອດຊ້ຳບໍ່ຈັກ ຍັງບໍ່ຮອດຢູ່ເລີຍ ວ່າຈັ່ງ ຄ່າວໆເບິ່ງເດ້ ຄ່າວໆເບິ່ງຫັ້ນນະ ຄ່າວໆເບິ່ງຄືກັນ ວ່າຊັ້ນກໍໄດ້ ເຮັດໄດ້ຈັ່ງບໍ່ຢູ່ເນາະ ຄືວ່າສະຫວາດສະເຫວີຍຄັກແທ້ ພະຍາຍາມແລ້ວວ່າຊັ້ນກໍເນາະ ພະຍາຍາມ ໝາກມ່ວງກະດອກໄວ້ໄດ້ເຖົ້າເອີຍ ໝາກມ່ວງລາວກໍມີຫຼອກກໍໄດ້ນະ ດອກແດ່ໝາກມ່ວງ ເປັນຫຼອກເປັນຫຍັງຄັກແນ່ໄດ໋ ດິນງາມ ໝາກມ່ວງດອກໄມ້ ເມື່ອກ່ອນນະ ນີ້ແຫຼະ ພາກັນມາແສນມາ ແລ້ວກໍມາ ພາກັນມາຖາງນີ້ ແຕ່ກ່ອນມັນຮົກເດ້ ມາຖາງຫຍ້ານີ້ແຫຼະ ມັນຖາງຫຍ້າຂຶ້ນ ມັນຂຶ້ນເຕັມ ແລ້ວກໍພາກັນມາຖາງ ແລ້ວກໍພາກັນມາຈູດມາຫຍັງ ນີ້ແຫຼະ ຍັງທາງນັ້ນນະ ຍັງບໍ່ທັນໄດ້ນັ້ນນະ ເພາະ າະວ່າຊ່ວງນັ້ນໜ້າຝົນເນາະ ມັນກະ ຄືວ່າ ພີ່ນ້ອງເອີຍ ມັນກະຫຍ້າຂຶ້ນຫັ້ນນະ ສົມພໍດີ ແຕ່ຄົນບໍ່ຢູ່ເນາະ ແຕ່ລາວຢູ່ລາວກະຈັກຊິຖາງຢູ່ບໍ່ນະ ນັ້ນກະໄດ້ ເພິ່ນກະໄປແຕ່ທາງເພິ່ນ ຈັກລາວຊິນັ້ນຢູ່ບໍ່ ໄປນາກໍເກັບໝາກອັນນີ້ແຫຼະ ໄປໃຫ້ບັກດີກິນກັບອີລິ ຮະ ເພິ່ນວ່າຈັ່ງໃດກໍ ໝາກພຽງ ກິນເປັນຊະບໍ່ ໃສ່ກຸນແຈໄວ້ຢູ່ນະ ອັນນີ້ເພິ່ນຈະໃສ່ກຸນແຈໄວ້ຢູ່ ເພິ່ນມາທຸບຫຼາຍເທື່ອແລ້ວແຫຼະ ຢ້ານ ກໍບໍ່ໄດ້ມີຫຍັງດອກເນາະ ທາງໃນນະບໍ່ໄດ້ມີຫຍັງດອກ ແຕ່ວ່າເຮົາກໍລັອກໄວ້ ລັອກໄວ້ເພື່ອວ່າ ຢ້ານແຕ່ວ່າ ຢ້ານແບບວ່າ ລາວເອົາຫັ້ນເອົານີ້ເຂົ້າມາຊີ້ນະ ໂດຍ ສ່ວນຫຼາຍລາວຊິມັກໄປ ຂອງທີ່ຄົນຕາຍ ແລ້ວກໍມັກໄປເກັບໄປຫຍັງມາຊີ້ນະ ລາວຊິໄປແບບຊັ້ນ ບໍ່ ແຕ່ໝໍ້ກະດູກລາວຍັງເຄີຍເອົາມານະ ຄົນບໍ່ຢ້ານ ບໍ່ຈັກແນວຊິວ່າເລີຍ ຈັງຫວະວ່າຊັ້ນ ເບິ່ງໝ່ອງເພິ່ນນອນຫັ້ນນະ ຄືເປັນຈັ່ງຊັ້ນ ແຕ່ກີ້ເພິ່ນວ່າ ນອນເຮືອນ ເອົາໄອ້ຄູ່ຫຍັງມາເຮັດ ອັນຄັກແນ່ກະຢູ່ບໍ່ຢູ່ຄືເກົ່າ ແລ້ວມັນເປັນນຳລາວເນາະ ບໍ່ໄດ້ວ່າຊິເປັນນຳເຮືອນເນາະ ນັ້ນ ຄັນຊິເວົ້າແລ້ວກະ ບໍ່ໄດ້ວ່າຊິເປັນນຳເຮືອນເນາະ ແມ່ນ ເປັນຄົນບໍ່ຢູ່ເລີຍເນາະ ເຮືອນກະຂຶ້ນກັບຄົນຢູ່ແລ້ວເນາະ ອ້າຍເນາະ ແມ່ນ ແຕ່ວ່າພາກັນມາທຳຄວາມສະອາດ ແຕ່ວ່າມາຖາງວ່ານັ້ນນະ ລົດ ໂອ້ຍ ວ່າແນວເຮົາຄົນບໍ່ຢູ່ເນາະ ມັນກໍໄປຕາມທຳມະຊາດ ສົມມຸດວ່າເຮົາຢູ່ແມ່ນບໍ່ລະ ເຮົາປູກຫັ້ນປູກນີ້ໄວ້ຢູ່ໄວ້ກິນເປັນເຄື່ອງຄົວຄືຫຍັງຫັ້ນແຫຼະເນາະ ເຮັດໄປ ໂດຍ ອັນເດ້ຄົວເພິ່ນກໍເຮັດໄວ້ຫັ້ນເດ້ ແມ່ນ ຄົວ ນີ້ກໍຫ້ອງນ້ຳນີ້ ຫ້ອງນ້ຳນີ້ ຫ້ອງນ້ຳນີ້ກໍເຮັດແລ້ວບໍ່ໄດ້ແຫຼະ ນ້ຳຫ້ອງນ້ຳຫ້ອງໃນຄົບເບິດແຫຼະ ນ້ຳໃນກໍໄດ້ເດ້ ອັນນີ້ນ້ຳກໍມີ ສູບເບິ່ງກໍ ຫ້ວຍ ຖ້າແຕກຈາກເດ້ຫາ ໂອ້ ເນາະ ຄືທຸກຢ່າງມັນຍັງໃຊ້ໄດ້ເບິດຊີ້ນະ ບໍ່ໄດ້ມີຫຍັງນັ້ນດອກ ອັນນີ້ ແລ້ວຄຸມຫຼັງຄາກໍດີພີ່ນ້ອງເອີຍເນາະ ແຕ່ວ່າກໍຊິພຸ້ນແຫຼະ ຄັນເຮົາມາຢູ່ມານອນກໍຊິຮ້ອນແດ່ ກໍເປີດໜ້າຕ່າງເອົາແຫຼະ ຊິບໍ່ຮ້ອນປານໃດດອກ ອັນນີ້ ແຜງໂຊລາກໍຍັງເຫຼືອແຕ່ແຜງຫັ້ນນະ ຍັງເຫຼືອແຕ່ແຜງ ຂາຍ ສາມດອດພຸ້ນເດ້ ເຄີຍຊື້ມາໃຫ້ລາວນະ ຢາກມາບໍ່ລູກ ເຄີຍຊື້ມານະ ສາມດອດ ແລ້ວບັດນີ້ດອດໜຶ່ງນະ ຕອນແລກວ່າມັນຄົນລັກ ເພິ່ນວ່າ ເພິ່ນຢູ່ຫັ້ນເດ້ ເພິ່ນຢູ່ແຄມທາງໃນແຕ່ກິດນະ ສາມດອດ ບັດນີ້ແລ້ວກະ ບັດນີ້ເພິ່ນວ່າມັນເຮຍວ່າຊັ້ນ ຄົນລັກໄປ ແມ່ເພິ່ນກໍຝາກເງິນມາໃຫ້ຊື້ໂຕໃໝ່ໃຫ້ສອງດອດບາດນີ້ ເຮຍ ໂຕນີ້ກະດອດໜຶ່ງຫາຍ ຄ່ອຍຫາຍໄປເລື້ອຍໆ ແຕ່ວ່າ ໂອ້ຍເນາະ ວ່າເຮົາກໍເລີຍບໍ່ຈັກແນວຊິວ່າ ພີ່ນ້ອງເອີຍ ກໍເລີຍພາເພິ່ນມາເບິ່ງມາ ນີ້ແຫຼະພີ່ນ້ອງເອີຍເນາະ ມາເບິ່ງສະຖານທີ່ວ່າເປັນຈັ່ງໃດເນາະ ຮູ້ຈັກຢູ່ແລ້ວວ່າກັບອັນ ທາງພໍ່ຊ່າງ ອັນພໍ່ວຽງ ຮູ້ຈັກເພິ່ນຢູ່ບໍ່? ເຄີຍໄດ້ຍິນຊື່ເພິ່ນຢູ່ ນີ້ແຫຼະ ເພິ່ນກໍຢູ່ ອັນນີ້ແມ່ນທົ່ງນາບໍ່ອ້າຍ ຫຼືເພິ່ນຊິປູກອ້ອຍ? ອັນນີ້ບໍ່ ເພິ່ນເຮັດໄຮ່ນາເດ້ນີ້ ໄຮ່ນານີ້ນະ ອ້ອຍກະ ອ້ອຍ ເພິ່ນກໍຕັດແລ້ວນີ້ ອ້ອຍນີ້ ເພິ່ນເຮັດໄຮ່ນາໃໝ່ເດ້ ໄຮ່ນຸ່ມໄຮ່ນາ ເຂົ້າຄືຊິງາມ ໂອ້ ທາງ ໂອ້ ເພິ່ນມາຢ້ຽມເບິ່ງແດ່ເນາະ ເພິ່ນມາ ເພິ່ນກໍມານຳເດີເຖົ້າ ມາເດີ ມາເດີ ນີ້ຄືບໍ່ວ່າເຂົ້າພີ້ນະ ໄປເຂົ້າທາງໃດອັນນັ້ນ ກຳລັງວ່າ ກຳລັງວ່າ ກຳລັງພາກັນຍໍເສົາ ເພິ່ນກຳລັງທຸບ ຮະ? ກຳລັງພາກັນຍໍເສົາເຮືອນ ເຫັນເພິ່ນມາກໍເລີຍບອກເພິ່ນ ຍໍເສົາ ຍໍເສົາ ຍໍເສົາເຮືອນບໍ່? ເພິ່ນຍໍເຮືອນເພິ່ນບໍ່? ໃຜນະ? ໂອ້ຍ ວ່າມຶງທຸບເດີວ່າ ມຶງທຸບແລ້ວບ່າວແຊນມາ ບ່າວແຊນຊິໄປເອົາຕຳຫຼວດມາຫາ ເອົ້າ ເພິ່ນຊິມາທຸບເຮືອນອີກບໍ່? ໂອ້ຍ ແລ້ວ ອໍ ເພິ່ນຊິມາທຸບເຮືອນອີກບໍ່ນະ? ມັນກໍບໍ່ໄດ້ມີຫຍັງດອກ ທຸບກໍບໍ່ໄດ້ມີຫຍັງເດ້ຢູ່ໃນນະ ເອົາໃສ່ໄວ້ຊື່ ໃສ່ໄວ້ຕາມຜູ້ໃຫຍ່ເພິ່ນບອກວ່າ ບໍ່ໄດ໋ ນອກເດ້. ບໍ່ເຫັນພວກນັ້ນກະ. ນີ້ແລ້ວນີ້ ຊິພາເພິ່ນມາເບິ່ງວ່າ ພາໃຫ້ມີໝູ່ມາຢູ່ນຳອີກໄດ໋ບາດນີ້. ພາເພິ່ນມາເບິ່ງກ່ອນວ່າເປັນຈັ່ງໃດ ເພິ່ນຊິນັ້ນຢູ່ບໍ່ວ່າ ຫຼືວ່າຈັ່ງໃດນະ. ວ່າແລ້ວສະແດງວ່າລາວມາອີກແທ້ມື້ນີ້ເນາະ. ເຫັນຢູ່ນັ້ນ. ອໍ. ເຫັນຢູ່ໃນນອກ. ບໍ່ ພວກເຮົາມາກິນນີ້ບໍ່? ແມ່ນ. ແມ່ນ ໄປຢາງໝູ່. ໄປທາງໃດອີກເນາະ? ໃຊ່ແຫຼະ ລາວກໍໄປຊັ້ນແຫຼະ. ໃຫ້ລາວຢູ່ລາວບໍ່ຢູ່ ພີ່ນ້ອງເນາະ ບໍ່ແຊງກະຖືກດ່າຖືກວ່າຫຼາຍຢ່າງຫຼາຍແນວແຫຼະເນາະ ວ່າເຮັດໃຫ້ເພິ່ນແລ້ວຊັ້ນຈັ່ງຊີ້ ເຮົາກະຈັກແນວຊິວ່າເນາະ ເຮົາກະເຮັດໄປຕາມຈຸດປະສົງຜູ້ໃຫຍ່ເພິ່ນບອກ ເພິ່ນບໍ່ແຫຼະເນາະ. ເພິ່ນພັດບໍ່ຢູ່ ເພິ່ນບໍ່ຢູ່ອີ່ຫຼີແລ້ວ ບໍ່ແມ່ນວ່າເຮົາເວົ້າເອົານະ ເພິ່ນບໍ່ຢູ່. ຄືລາວມານີ້ ລາວມາກໍມາທຸບມາງັດມາແງະ ບາດນີ້ບໍ່ແມ່ນຊິວ່າມາອັນ ມາທຳລາຍ ມາທຳລາຍ ແບບວ່າມາຫາເອົາຂອງໄປຂາຍບາດນີ້ ຫັ້ນນາ. ບໍ່ແມ່ນວ່າອັນເຮົາຈັ່ງຊັ້ນຈັ່ງຊີ້ກັບເພິ່ນດອກ ພີ່ນ້ອງເນາະ. ຄືເພິ່ນມາແບບວ່າມາເບິ່ງມາດູແລ ຈັ່ງຊັ້ນຈັ່ງຊີ້ ມັນກະອີກແບບໜຶ່ງ ແມ່ນບໍ່ແຫຼະເນາະ? ແມ່ນ. ອັນນີ້ເພິ່ນມາບັດມາທຸບມາງັດຊີ້ແຫຼະ ເຮົາ ຄືວ່າສິ່ງທີ່ວ່າຊິເຮັດນີ້ ພີ່ນ້ອງເນາະ ເປັນຜູ້ໃຫຍ່ ຄຳສັ່ງຂອງຜູ້ໃຫຍ່ເພິ່ນບອກວ່າແຊນໂດຍຕົງເລີຍແຫຼະ ພີ່ນ້ອງເນາະ. ບໍ່ແມ່ນວ່າເຮົາຊິມາເຮັດເອງ ເຮັດໄປຕາມ ເຮັດ ຄືວ່າເພິ່ນບອກໃຫ້ມາໃສ່ກຸນຈົງກຸນແຈໄວ້ ກະມາໃສ່ຕາມເພິ່ນບອກ ແມ່ນບໍ່ລະເນາະ? ຂອງຜູ້ໃຫຍ່ເພິ່ນ ເງິນເພິ່ນເຮັດ ແມ່ນບໍ່ລະເນາະ? ເພິ່ນບອກແລ້ວເຮັດໄປຕາມເພິ່ນບອກກັນແຫຼະເນາະ. ບໍ່ ຄັນລາວຮູ້ວ່າມີຄົນມາຢູ່ມາຫຍັງກັນ ລາວກໍຊິບໍ່ມາແລ້ວລະຫວາ ບັດນີ້ເນາະ. ມີແຕ່ເຮົາກໍ ກໍມີຜູ້ຢູ່ຜູ້ເຊົາ ກໍຊິບໍ່ນັ້ນລະຫວາ ພີ່ນ້ອງເອີຍເນາະ. ໂອ້ ຂຶ້ນຕຽງນະ. ຂຶ້ນຕຽງ. ລອງເບິ່ງແລ້ວບໍ່? ຢາກນອນເບິ່ງແລ້ວບໍ່ເຮົາ? ລອງເບິ່ງແລ້ວ. ໂດດນະເນາະ. ເບິ່ງ ຊິໃຫ້ເພິ່ນເບິ່ງຂ້າງໃນກ່ອນ ພີ່ນ້ອງເອີຍເນາະ. ເຫັນແລ້ວ ມີກຸນແຈໄຂເບິ່ງດູ ເລາະເບິ່ງກ່ອນເດ້ເນາະ. ເລາະເບິ່ງໄມ້ໆເບິ່ງກ່ອນ ແລ້ວຈັ່ງຊິມາສະຫຼຸບບາດນີ້ແຫຼະ ຈັ່ງຊິມາສະຫຼຸບໃຫ້ເພິ່ນເບິ່ງກ່ອນ. ເພິ່ນຍັງຄິດ ເພິ່ນຍັງຕັດສິນໃຈຢູ່ຈັກໂຕນີ້ ຊິມານອນຄືນກັນເບິ່ງກ່ອນບໍ່? ເບິ່ງຢູ່ ຫາໄຂເບິ່ງຢູ່. ປະຕູກໍທາສີເຫຼືອມມາບເນາະ. ລຸ້ນຢູ່. ໂອ້ ແລ້ວທຸບຫຼາຍເທື່ອແລ້ວ ສອງສາມເທື່ອແລ້ວ ມັນກໍເລີຍ ເຮົາຕ້ອງແປງໃໝ່ບໍ່ແຫຼະ. ນີ້ເດ້ພີ່ນ້ອງ ທາງໃນກໍເຮົາມາປັດມາກວາດ ມັນກໍດີແລ້ວແຫຼະນີ້. ເສຍແຕ່ແນວດຽວ ຈັ່ງວ່າ ໂອ້ ແສນເລືອກແປ້ນ ນຶກວ່າມັນຊິບໍ່ເປັນອັນນີ້ນະ. ແປ້ນນະ ມັນຢາກມີມອດກິນແດ່ໜ້ອຍໜຶ່ງ ແຕ່ວ່າກໍ ໄມ້ດິບບໍ່ອ້າຍ? ຮະ? ໄມ້ດິບ ມັນເປັນໄມ້ຫຍັງນະ ໄມ້ເຂົາເອີ້ນໄມ້ກຸມພານະ. ທາງຮ້ານເພິ່ນວ່າມັນດີວ່າຊັ້ນ ບັດພໍເຮົາເອົາມາໃສ່ໄດ້ ບັດມັນກິນນຳຫຼັງທີ່ໄດ້ນະ. ໄມ້ກຸມພາຢາກມອດກິນ. ວ່າແຊນວ່ານີ້ ເພາະວ່າກໍບໍ່ເປັນຫຍັງ ເຮົາປ່ຽນໃໝ່ໄດ້ຢູ່ດອກ ມັນປ່ຽນອອກໄດ້ນີ້ນະ. ມັນມີແຕ່ໄມ້ຕົວນີ້ແຫຼະມັນກິນນະ. ແຕ່ວ່າ ເອີຍ ຕັດສິນໃຈເອົາໄມ້ຜິດ ຕອນແລກວ່າຊິບໍ່ເປັນຫຍັງ ເພິ່ນວ່າບໍ່ເປັນຫຍັງ ເພິ່ນວ່າ ອັນທາງຮ້ານທົ່ວແລ້ວກໍ ເຄີຍເຫັນເຂົາເອົາມາເລື່ອຍໃນໂຮງງານ. ບໍ່ ຄັນເຮົາປ່ຽນໃໝ່ກໍຊິມີຈັກແຜ່ນວ່າ ສອງ ສີ່ ຫົກ ແປດ 10 12 14 16 18 19 ແຜ່ນ 20 ແຜ່ນຊະເນາະ. 20 ແຜ່ນ ເພື່ອໃຫ້ມັນ ແຕ່ກີ້ນະເພິ່ນປູຊີວິດນະ ມັນແຈບກັນເດ້ ບໍ່ໄດ້ຫ່າງວ່າຊີ້ເດ້. ໄມ້ດິບຢູ່ແຖວນັ້ນ ມັນແຫ້ງເຂົານະ. ບາງທີນະເພິ່ນຈູດທູບນະ ເບິ່ງແດ່ ແຕ່ວ່າງົວໄໝ້ເຮືອນແຫຼະ. ອັນນີ້ກໍເອົາລົງໄປຖິ້ມເບິດນີ້ນະ ວ່າເຮົາຄັນວ່າໄດ້ມາຢູ່ມາຫຍັງ ເອົາລົງໄປຖິ້ມ ເພາະວ່າຈັກລາວຈູດຫຍັງບໍ່ຮູ້ແຫຼະ. ທູບນີ້ລາວຈູດຕະຫຼອດເລີຍ. ບໍ່ແມ່ນຈູດແຕ່ຢູ່ນີ້ເດ້. ອູດຍຸງບໍ່? ເພິ່ນວ່າ ລາວວ່າອູດຍຸງ. ແຕ່ວ່າມັນເປັນທູບ ແລ້ວກະບັດລາວຢູ່ອັນແຕ່ປ່າຫຍັງ ລາວກໍຈູດໄປຊີ້ຕະຫຼອດເດ້. ແມ່ນ. ນີ້ລາວກໍຈູດໄປຊີ້ ພີ່ນ້ອງເອີຍ. ແມ່ເອີຍ ໃນນີ້ນະມັນມີ ມັນກໍຈູດໃນນີ້ແຫຼະ. ເຂົ້າໄປເບິ່ງ. ກັບຂຽງ ໃນນີ້ຂອງແກນີ້ກັບຂຽງ. ໂອ້ຍ ເຫ່ຍແລ້ວເວີຍ. ຄັກໆຢູ່ນີ້ນະ ກໍພໍນັ້ນຢູ່ ເຮົາມາທຳຄວາມສະອາດ ມາປັດມາກວາດ ກໍຄືມັນແປ້ນ ກໍຄັນຄືວ່າອັນໃດມັນບໍ່ຄັກ ເຮົາກໍຈັ່ງປ່ຽນອອກມາເລີຍ. ເຮົາປັດເຮົາຫຍັງກວາດຊີ້ນະ. ຮະ? ໂອ້ ມາບໍ່ມາຢູ່ນີ້. ຢາຍແຕ່ຜົມຊື້ມາໃຫ້ລາວ ຮອດຕົວບໍ່ໃຊ້ຊ້ຳນະ. ຕິບເຂົ້າກໍມີຫັ້ນລະ. ໃນຜັກກໍມີອີກໄດ໋ນີ້ນະ ຜັກຊື້ໄວ້ໃຫ້ນະ ຍັງບໍ່ໄດ້ປູກເຈົ້າເລີຍອະ. ເນາະ ໄປຫາ ໄປລົງໄປ ນ້ອງເດີ ລົງບໍ່ໄດ້ບໍ່? ເຮັດແນວນັ້ນບັດນີ້. ໂອ້ຍ ລູກນີ້ ແລ້ວເຮົາຈັ່ງມາໄດ້ ນັ່ງນີ້ກໍໄດ້ນີ້ ນັ່ງຢູ່ຕຽງກໍໄດ້. ໂທ້ ລູກກໍເຂີນແທ້ເດ້. ເອົ້າ ມານອນບໍ່ຢູ່ນີ້? ມານອນຢູ່ບໍ່? ຮະ? ຍິນໃຫ້ເພິ່ນຖາມ ບໍ່? ອ້າຍຢູ່ບໍ່? ຮະ? ບອກເພິ່ນໄດ້ໄໝ? ຢາກມານອນຢູ່ນີ້ຢູ່ບໍ່? ບໍ່ກ້າເວົ້າ. ຢູ່ອັນກະຕູບມັນນະ ກະເວລາພໍ່ເພິ່ນເກາະ ຫຼືເຮັດອີ່ຫຍັງອອກມານີ້ ໂອ້ຍ ອີ່ພໍ່ເຮັດເຮືອນໃໝ່ໃຫ້ແລ້ວ ເພິ່ນກໍດີໃຈ. ບໍ່ ຄັນເຮົາມາຢູ່ເນາະ ເຮົາເຫັນນຳນັ້ນນີ້ ບໍ່ຫຍັງຂຶ້ນ ເຮົາກະປັດອອກ ມັນກະຊິເປັນຫຍັງເນາະ. ຄັນຄືວ່າເພິ່ນບໍ່ຢູ່ແລ້ວ ຫ້ວຍ ເປັນປວກເປັນຫຍັງນະ ມັນຊິມາຢູ່ແທນມາເຮົາບາດນີ້. ແມ່ນ ປວກກິນນະປາແບບນີ້. ອັນນີ້ ຈັ່ງວ່າ ໂອ້ຍວ່າ ຊິຫຼາຍເຮືອນພີ່ນ້ອງເອີຍເນາະ ເຮົາກະ ໄປໆ ມາຍ່າງມາເລາະເບິ່ງ ໄປສູ້ໆເລີຍ ມາເບິ່ງ ມາເບິ່ງເນາະ ມາເລາະເບິ່ງກ່ອນໄດ້ເຮີ້ຍເນາະ. ມັນກໍຢາກຮົກແດ່ເດີນ້ອງເດີ. ແຕ່ວ່າປະຕູຢາກເປີດຍາກແດ່ໜ້ອຍໜຶ່ງ ປະຕູຫ້ອງນ້ຳນີ້ ມັນຊຳລຸດບໍ່ ຫຼືວ່າໃດ? ມັນກໍຢາກເປື້ອນຢູ່ຫັ້ນແຫຼະພີ່ນ້ອງເນາະ ແນວຄົນບໍ່ໄດ້ຢູ່ເຫັນບໍ່? ມາເຮົາກໍປັດກວາດ ຫຼືວ່າທຳຄວາມສະອາດຂຶ້ນ ມັນກໍ ເວົ້າງ່າຍໆ ຄືຄົນຢູ່ມັນກໍຊິສະອາດເອງນະ ພໍແລ້ວກໍ ມັນບໍ່ມີຄົນຢູ່ເນາະ. ກໍຈະເປັນ ບາງທີພື້ນກໍເພິ່ນກໍເທໃຫ້ ຄົວນີ້ນະ ຄົວນະ ຄົວ ເປີດມາຊິກໍໄດ້ ເປີດມາຊິ ເປີດມາ ມັນຄາຍຄຽງຢູ່. ຂັງເດັກນ້ອຍແລ້ວທີນີ້ ເດັກນ້ອຍຂີ້ດື້. ເດັກນ້ອຍເຂົ້າໄປກໍຂັງໄວ້ໂລດແລ້ວນີ້. ໄປ ໄປ. ເຖິງທີ່ ໄອ້ຮ້ານນີ້ກໍບໍ່ແຊນເປັນຄົນເຮັດໃຫ້ນີ້ກະ ບໍ່ ເຮັດໃຫ້ນະ ບາງທີມັນຫຍັງກໍເຮັດໃຫ້ເບິດ. ເພິ່ນບໍ່ມັກເນາະ. ໂອ້ ເຮັດໃຫ້ກໍຍັງບໍ່ຢູ່ ແຕ່ກ່ອນລາວງັດເດ້ນີ້. ໂອ້ ເອົາໃສ່ກຸນແຈໄວ້ແລ້ວກໍມາງັດນີ້ ນີ້ ງັດ ແລ້ວກໍສີອອກ ແລ້ວກໍເກັບເຄື່ອງຢູ່ນີ້ເດ້. ແຕ່ວ່າເຄື່ອງເຮືອນເຄື່ອງຊານທີ່ວ່າເຮົາເຄີຍຊື້ມານະ ບໍ່ແຊນເກັບໄວ້ ເກັບໄວ້ນີ້. ບໍ່ ແຕ່ກ່ອນນະເກັບໄວ້ນີ້ ແຕ່ວັນນີ້ລາວມາງັດເອົາຫັ້ນເອົານີ້ນະ ບໍ່ແຊນກໍເລີຍເອົາມາເຮືອນບາດນີ້. ແມ່ນແນ່ເນາະ. ເພາະວ່າຖ້າວ່າບໍ່ເກັບມາໄວ້ນະ ມັນບໍ່ຍັງ. ແມ່ນໄດ ບໍ່ແຊນກໍເລີຍເກັບມາໄວ້ກ່ອນແຫຼະ. ໂອ້ ຖ້າວ່າມີຜູ້ໃດມາຢູ່ແຫຼະ ບໍ່ແຊນຈັ່ງຊິເອົາຄືນມາ ຈັ່ງຊິເອົາຄືນມາຊີ້ນະ. ປິດໄວ້ກ່ອນກໍໄດ້ບາດນີ້ເນາະ. ຈັ່ງຊິເອົາຄືນມາຊີ້ນະ. ເປັນ ນັ້ນແຫຼະ ເປັນຖັງນ້ຳຖັງໃນຫັ້ນແຫຼະພີ່ນ້ອງເນາະ. ເປັນຄຸກະຕຸກ ກະຕຸກນ້ຳແຫຼະ ມີຄົບເບິດແຫຼະ ຖັງນ້ຳນະ ຖັງໂຕ່ງນ້ຳທີ່ນະ. ແຫຼະ ຄັນຄືວ່າມາຢູ່ດີ ເຮົາກໍຈັ່ງຊິໃຫ້ເອົາມາ ວ່າຊັ້ນຊະເນາະ. ນີ້ນ້ຳມາຢູ່ເບິ່ງນີ້ ມາສູບເບິ່ງນ້ຳນີ້ ມາສູບເບິ່ງຢູ່ນ້ຳນີ້. ນ້ອງມາ ມາສູບເບິ່ງ. ມີຮອດກະຕ່າຍແຍ່ໄຂ່ມົດແດງບາດນີ້. ຄືເຫຼືອໄມ້ຊາວ ກະຕ່າຍແຍ່ໄຂ່ມົດແດງ. ມາ ຢຽບນ້ຳໄດ໋. ໄປຫຼິ້ນຢູ່ພຸ້ນໄປ. ໄປເບິ່ງດັງໆ ຫ້ອງນ້ຳເອົາໄວ້. ແລ້ວກ້ວຍກໍມີແຫຼະ ເຫັນບໍ່? ກ້ວຍມັນປູກປີນີ້ແຫຼະນີ້ນະ. ປູກປີນີ້ນີ້ ມາສູບເບິ່ງດູນ້ຳນີ້ ແຮງຢູ່ບໍ່? ນີ້ ອາບນ້ຳນີ້ ອາບນ້ຳ. ມີຄົນມາສູບຢູ່ໄດ໋ນ້ຳ. ສູບວານນີ້ວ່າຊັ້ນ ມື້ກ່ອນນີ້ວ່າຊັ້ນກໍມາ. ເທພື້ນໄວ້ເບິດນະ ແຕ່ກ່ອນນະ. ເຮີ້ຍ ແຮງໄດ໋ນ້ຳ. ລູກກໍຢາກຮູ້ຢາກເຫັນ. ຢູ່ຫັ້ນມັນບໍ່ໄດ້ສູບນ້ຳບໍ່? ນ້ຳໃດນະ. ນ້ຳໃດ ແຕ່ວ່ານ້ຳ ສູບບໍ່ໄຫວແລ້ວ ຫົດຖ່ານ. ນ້ຳໄຫຼເພິ່ນດູດເອົາໃນໜອງບໍ່? ບໍ່ ນ້ຳໃຊ້ເຮົານີ້ເດ້ຈ້ະ ໃຊ້ນຳກັນໃນໂຮງງານນັ້ນແຫຼະ. ອໍ ນ້ຳແບບວ່າໂດຍລວມເນາະ ເພິ່ນໄດ້ຂຶ້ນແທ່ງເດ້. ຫຼາຍຄົນ ແຕ່ວ່າໃນນ້ຳມັນກໍແຮງເດ້ ຖືວ່າແຮງເລີຍ ສາຍນ້ຳ ບາງໝ່ອງນີ້ສູບຍາກ. ນ້ຳໄປຫົດຖ່ານມັນບໍ່ໄຫວສູບ. ໃສ່ເລີຍ. ຕື່ນເຕັ້ນເນາະ ທາງນ້ອງໆເພິ່ນກະ. ໂອ້ຍ ໂອ້ຍ ຄັນໄດ້ມາ ຍັງຢຽບນ້ຳບໍ່ນະ? ຢຽບນ້ຳ. ນັ້ນ ຢ່າດອກ ຢ່າຢຽບໄປຢຽບມາກໍແປນ. ໂອ້ຍເນາະ ຢຽບນ້ຳເລີຍ. ພຸ້ນເດ້ ພຸ້ນເດ້. ບໍ່ ຄັນເຮົານັ້ນກະມາກວດມາຫຍັງ ມັນກະໂອເຄແຫຼະເນາະ. ມາ ບາດນີ້ມາຊິຖາມແລ້ວບາດນີ້ໄດ໋ ມາ ຫຼືວ່າໃຫ້ເວລາກ່ອນບໍ່ ຫຼືວ່າຈັ່ງໃດ? ຊິຖາມວ່າ ຈັ່ງໃດ ຊິນັ້ນຢູ່ບໍ່? ນັ່ງໄປເຖົ້າ. ນັ່ງຢູ່ນີ້ກໍໄດ້ນີ້ ຊິຖາມເບິ່ງກ່ອນເນາະ. ໂຕ ເປັນຈັ່ງໃດ ມັກຢູ່ບໍ່? ມັກບໍ່? ບໍ່ໄດ້ຄິດຫຍັງເລີຍບໍ່? ໂອ້ຍ ເໝາະ ກັບລູກເຕົ້າກໍດື້ແດ່ ຄະແນນຢູ່ແຄມທາງພັດຢ້ານ ຢ້ານລົດຢ້ານຫຍັງເນາະ. ສະບາຍ ໂດຍ. ອັນນີ້ຫ້ວຍໃສ່ອັດປະຕູໄວ້ກໍແລ້ວແລ້ວເດ້ນະ. ຢູ່ທາງເຮັດວຽກກໍໄດ້ ເພາະວ່າເພິ່ນອອກໄປໃຫ້ເບິດເດ້ຜູ້ ໄປໄດ້ຜູ້ນ້ອຍໆ ອັນນີ້ຫາຍາມກາງເວັນເພິ່ນລັກໄປຜູ້ດຽວໄດ໋. ນີ້ເຮົາກໍຍັງເປັນຫ່ວງເລື່ອງນີ້ແດ່ນີ້ ຕານາງເຫັນບໍ່ນີ້ ຄົນບໍ່ຢູ່ບາງເທື່ອມາແກ້ເອົານີ້ກໍໄປຫ້ວຍບໍ່ຈັກເນາະ ເນາະ. ລັກຂົ້ວຫຍັງກໍພັງໄປເບິດແລ້ວນີ້. ມັກຢູ່ເນາະ ສະຫຼຸບແລ້ວເນາະ. ຢ້ານນ້ອງຕົກໄດ້ຫັ້ນໄດ໋. ປ້າ ເຫັນແລ້ວໝູ່ ພຸ້ນໆໆໆ ອັນນີ້ ອັນນີ້ ຢູ່ນຳໝູ່. ວ່າແລ້ວກໍຢູ່ນີ້ເຮົາກໍເປັນ ວ່າແລ້ວກໍມາຢູ່ນະ ວ່າແລ້ວກໍພີ່ນ້ອງເນາະ ຢູ່ແບບມີຫຍັງເຮົາກໍເຮັດໄປ ຮັບຈ້າງຮັບບາຍໄປຄືເກົ່າແຫຼະ ແຕ່ວ່າເຮົາແບບວ່າມີ ໃຫ້ຄິດວ່າເປັນເຮືອນຂອງເຮົາເລີຍນະ ເປັນເຮືອນຂອງເຮົາແທ້ໆເລີຍແຫຼະ ແບບວ່າມາຢູ່ມາເຊົາໃຊ້ຊີວິດໄປເລື້ອຍໆເນາະ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊິເບິ່ງເອງດອກ ວ່າຊິເປັນຈັ່ງໃດຕໍ່ໄປຊີ້ນະ ເພິ່ນກໍຊິເບິ່ງວ່າ ຖ້າເຮົາຢູ່ໄປເລື້ອຍໆ ກໍມັນກໍຊິມີການປ່ຽນແປງດອກບັດແຫຼະເນາະ. ຕົກເດີລູກເອີຍ ໃຫ້ເຮົາຢູ່ເຮົາເຊົາສາກ່ອນ ໃຫ້ມາຢູ່ເບິ່ງກ່ອນຊີ້ນະ ວ່າຊິຢູ່ໄດ້ບໍ່ເນາະ. ໂດຍ. ຍັງບໍ່ເຄີຍ ໄດ້ບໍ່ເນາະ? ສົມມຸດວ່າ ອັນ ແບບວ່າ ຄືວ່າໃຫ້ ຄືໃຫ້ມາຢູ່ມາຫຍັງດີໆດອນີ້ ຢູ່ໄດ້ບໍ່? ຢູ່ໄດ້ເນາະ. ຢ່າດື້ຄັບ ຢ່າດື້ ຢ່າດື້ເດີ ບໍ່ດື້ເດີ. ຫາກຢາກໄກໜ້ອຍໜຶ່ງເນາະ. ໄກບໍ່? ໄກເລີຍ ຜູ້ນີ້ໄປໂຮງຮຽນ. ຍາກນຳບໍ່ມີລົດ. ໄດ້ລົງຄອຍ ໄມ່ມີຄອຍເດ້. ແຕ່ວ່າມັນຊິລັດໄປນີ້ໄດ້ຢູ່ບໍ່ເນາະ? ທາງມັນມີທາງຢູ່ນີ້ ມີໄດ໋ ແຕ່ວ່າເຮົາບໍ່ຮູ້ວ່າມັນຈະໄປຊອດໃສນີ້ນະ. ຊອດອອກພຸ້ນອ້າຍ. ຮະ? ຂ້າງໂຮງງານອິນເດຍ ອອກຂ້າງໂຮງງານອິນເດຍ ທາງເສັ້ນນີ້ນະ. ໂຮງງານອິນເດຍ. ໂດຍ ຂ້າງປ້ຳນ້ຳມັນ. ໂຮງງານຕົວນີ້ບໍ່? ໂດຍ. ອໍ ມັນຊອດປ້ຳນ້ຳມັນບໍ່ຕົວນີ້ນະ? ໂດຍ ຊອດອອກປ້ຳນ້ຳມັນ. ທ່ຽວຢູ່ໃດ ເຂົາປະເວດເດ້. ເຂົາກໍທ່ຽວເຂົ້າມາ ແຕ່ບໍ່ຮູ້ເຂົາຊິແຊກມານີ້ບໍ່. ໃນທາງອັນ ຢ່ານັ່ງດີໆເດີ ນັ່ງດີໆ ນັ່ງດີໆ ໃນທາງນ້ອງທອງມີເດ້ເນາະ ຄືກີ້ນີ້ນະ ທາງ ຄືຜົວນີ້ຕັດສິນໃຈແລ້ວນີ້ ຢູ່ໄດ້ເນາະ. ແຕ່ທາງນ້ອງເດ້ ນ້ອງກໍຢູ່ໄດ້ຫັ້ນແຫຼະ ຢູ່ນຳລູກນຳຜົວນີ້ແຫຼະ ຜົວວ່າຢູ່ດີ ຜົວຢູ່ໄດ້ກໍໄດ້ນຳກັນນີ້ແຫຼະເນາະ. ໂດຍ ຜົວວ່າຢູ່ກໍຢູ່ຫັ້ນແຫຼະ. ເຮົາກໍມັກຢູ່ຫັ້ນແຫຼະ ອ້າຍເອີຍ ຢູ່ແບບນີ້ ລ້ຽງເປັດລ້ຽງໄກ່ເນາະ. ເປັດກໍພວມຊິເບາະໄດ້ ພວມຟັກໄຂ່. ສະບາຍ ນີ້ແຫຼະພີ່ນ້ອງເອີຍ ຈັ່ງວ່າເຮົາກໍຢາກໃຫ້ມາເບິ່ງກ່ອນ ແລ້ວເຮົາຈະຟັງຄຳຕອບຈາກທາງນ້ອງສອງຄົນນັ້ນແຫຼະເນາະ. ໂດຍ ຄັນຄືວ່າພ້ອມພຽງກັນກະເຮົາກໍຈັ່ງໄວ້ເທື່ອໜຶ່ງເນາະ. ໂດຍ. ມັນກໍຈະໄປຕາມຂັ້ນຕອນນັ້ນແຫຼະພີ່ນ້ອງເອີຍ ກໍມາຖາມມາໄຖ່ມາເບິ່ງກ່ອນແມ່ນບໍ່ລະ? ລູກກໍໄດ້ ເພາະວ່າກັບອັນ ອີກຢ່າງກໍນີ້ແຫຼະ ເພິ່ນກໍເປັນຄົນຢູ່ບ້ານນີ້ເລີຍພີ່ນ້ອງເນາະ ບໍ່ໄດ້ມາແຕ່ທາງອື່ນທາງໄກແລ້ວ ແບບວ່າຢູ່ໃນບ້ານນີ້ເລີຍເນາະ ຄືທາງນ້ອງທອງມີ ຄົນບ້ານໜອງພັງນີ້ແຫຼະ. ທາງນ້ອງທອງມີເພິ່ນກໍເປັນຄົນຢູ່ບ້ານນີ້ເລີຍ. ຕົກໄດ້ລະເອີຍ ເຮົາກໍຈັ່ງຊິບໍ່ໄດ້ຍາກ ເຮັດໃບຍົກຍ້າຍນັ້ນນີ້ແມ່ນບໍ່ລະ? ໂດຍ. ຢູ່ກໍຢູ່ໄປແມ່ນບໍ່ລະ? ດູແລ ເຮົາມີວຽກມີງານເຮັດກໍເຮັດໄປແມ່ນບໍ່ລະ? ຄັນວ່າເຮົາໄປເຮັດວຽກກໍຕອນແລງກໍມານອນຢູ່ນີ້ຄືເກົ່າຫັ້ນນະ. ນອນນີ້ແຫຼະພີ່ນ້ອງເອີຍ ເຮົາເຮັດຫຍັງກໍເຮັດໄປແມ່ນບໍ່ລະ? ສວນຜັກສວນຫຍ້າ ເຮົາຮູ້ເຮົາໝັ່ນເຮົາເຮັດ ເຮົາກໍເຮັດໄປເນາະ. ໄຮ່ນົງໄຮ່ນາກໍມີນະ ບາງເທື່ອພໍ່ຊ່າງເພິ່ນ ໂອ້ຍ ຕໍ່ໄປເພິ່ນດຳໄຮ່ດຳນາເນາະ ຜູ້ລາວຫຼຸດໄຮ່ນາຂຶ້ນອີກແຫຼະ ຕໍ່ໄປ ໂອ້ຍ ດຳນາຮັບຈ້າງລາວນີ້ກໍ ໂອ້ຍ ສະບາຍຊິເອົາເງິນ ຍົກລ່ອງຄັກອີ່ຫຼີ. ເອົາເຮັດນາຫຼາຍໄດ໋ກໍ ສະບາຍເດ້ ລາວພັດໄກ່ພາຍເນາະ ລາວດູດນ້ຳ ໃສ່ ນ້ຳເພິ່ນມີເດ້ ຄັກເລີຍ. ຊ່າງລູກ ໂອ້ ເລາະແລ້ວລູກເຮົາຖືກໃຈຂະໜາດແລ້ວ. ໂອ້ຍ ກໍຊິແປແນ່ໜຶ່ງ ໂອ້ຍ ຄັກແລ້ວ ຂະໜາດແລ້ວ. ຄັກບໍ່ນ້ອງ ຄັກບໍ່? ຄັກເນາະ ຄັກໆ. ບໍ່ເຄີຍເຂົ້າມາເບິ່ງຈັກເທື່ອ. ເປັນປະມານນີ້ແຫຼະ ຄັນເຮົາຢູ່ເຮົາກະດູແລເອົາເນາະ ຮັກສາເອົາແຫຼະ. ກະແຈນຳອ້າຍ. ລະຫົວຕຳໄມ້ເດີຫຳ ຊອກຂະໜາດລູກ. ອໍ ໄປຕະຫຼອດເລີຍເນາະ. ສຳຫຼວດ ສຳຫຼວດຕະຫຼອດເລີຍ. ບໍ່ເວົ້າແລ້ວ. ໄປ ໄວ້ກ່ອນກໍໄດ້ ດຽວພຸ້ນແຫຼະ ມີຫຍັງກໍດຽວບ່າວແສນຊິແຈ້ງເພີ່ມເຕີມອີກເດີ. ໂດຍ ໂດຍ. ເຮົາກໍພາມາເບິ່ງຊະກ່ອນ. ໂດຍ. ມື້ໃດ ມື້ໃດກໍຈັ່ງວ່າກັນເນາະ. ໂດຍ ໂດຍ. ເຮົາຄຸຍກັບຜູ້ໃຫຍ່ກ່ອນ ແລ້ວກໍ ກໍເພິ່ນວ່າ ຈະພ້ອມມື້ໃດ ກະຈັ່ງວ່າກັນອີກບາດນີ້ເນາະ. ໂດຍ. ພ້ອມຊິຂົນເຄື່ອງຂົນຂອງມາຢູ່ຕອນໃດກໍຈັ່ງວ່າກັນອີກເດ້ບາດນີ້. ທາງບ່າວແສນກໍຊິໄດ້ໄປປະສານງານກັບທາງນາຍບ້ານເພິ່ນກ່ອນຊີ້ນະ. ໂດຍ. ໄປຄຸຍກັບເພິ່ນກ່ອນ ໄປບອກໄປແຈ້ງເພິ່ນກ່ອນຊີ້ນະ. ໂດຍ. ເຮົາກໍ ກະມີຫຍັງກໍຕ້ອງແຈ້ງເພິ່ນກ່ອນເນາະ. ແມ່ນ ທາງນາຍບ້ານອີ່ຫຍັງເພິ່ນບໍ່ແຫຼະ. ໂດຍ. ບອກຂອບເພິ່ນກ່ອນຫັ້ນນະ ພີ່ນ້ອງເອີຍ. ເນາະ ຕື່ນເຕັ້ນຢູ່ບໍ່ນີ້ ມາເບິ່ງນີ້? ເພິ່ນຍັງວ່າ ບໍ່ຄິດວ່າອ້າຍຊິມາອີກໄດ໋ເຮົານະ. ຄິດວ່າ ຫ້ວຍ ລາວຊິມາມື້ໃດເດ້. ເດ້ ຍັງວ່າ ຜົວກໍວ່າເພິ່ນວ່າຢູ່ບໍ່ ເຮີ້ຍ ເພິ່ນຄືບໍ່ໄດ້ວ່າແນວໃດເຖົ້າເອີຍ ວ່າ ກະຄອງຢູ່ໄດ໋ ຄອງທາງເນາະ ຊິມາບໍ່ມື້ນີ້ກະ ລູກກໍຖາມລາວຊິມາອີກຢູ່ບໍ່ວ່າ. ລຸ້ນຢູ່ໄດ໋ເນາະ. ເອົາ ປະມານນັ້ນແຫຼະພີ່ນ້ອງເອີຍເນາະ. ດຽວເຮົາກໍມີຫຍັງກໍຈະແຈ້ງ FC ເພີ່ມເຕີມອີກເທື່ອໜຶ່ງບາດນີ້ເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ເພາະວ່າເຮົາກໍໄດ້ພາເພິ່ນມາເບິ່ງມາຊົມ ແລະ ສະຖານທີ່ ນີ້ແຫຼະຕົວຈິງພີ່ນ້ອງເອີຍ. ໝາກມ່ວງກໍຜູ້ມັນເປັນຫຼອກເປັນຫຍັງເປັນໝາກເດ້. ໝາກແລ້ວ ຫົດນ້ຳເອົາຝຸ່ນໃສ່ແລ້ວກໍ ໂອ້ຍ ງາມແຫຼະເນາະ. ຂີ້ແຫຼດຳມາໃສ່. ຂີ້ຝຸ່ນໄຟຕົວນີ້ກໍໃຊ້ໄດ້ນີ້ ພໍແສນ ໄດ້ຫັ້ນນະນີ້. ກໍຖືວ່າກວ້າງຢູ່ພີ່ນ້ອງເອີຍເນາະ. ທີ່ດິນເຮົາປະມານເທົ່າໃດນະ ລືມແລ້ວວ່າຊັ້ນກໍໄດ້. ເຮັດຫຼັງໃຫຍ່ເລີຍນີ້ນະ. ມັນກວ້າງຢູ່. ບໍ່ໄດ້ຫອມ. ແມ່ນຫຍັງລະບາດນີ້ ເສຍຫຍັງຫັ້ນເນາະ? ລະຫ້ອງງົວນະ. ເພາະວ່າຢູ່ນີ້ນະ ເພິ່ນ ອ້ອຍເພິ່ນກະເນາະ ຄືວ່າແຫຼະ ເພິ່ນປູກອ້ອຍຫຼາຍພີ່ນ້ອງເນາະ. ເພິ່ນອັນນັ້ນບໍ່ ເພິ່ນເອົາລົດປູກບໍ່ ຫຼືວ່າແນວໃດວະເນາະ? ລົດປູກ. ແລ້ວຈະວ່າລົດ ກໍຄືວ່ານີ້ແຫຼະ ວຽກເຮັດນະ ຂ້ອຍວ່າມັນມີວຽກເຮັດຕະຫຼອດຢູ່ດອກເນາະ ຢູ່ແຖວນີ້ແຫຼະ ໃກ້ປ່າໃກ້ອ້ອຍເຮົາແນວ ຈ້າງລະບາຍໄປ. ພຸ້ນນະ ລູກຊາຍເພິ່ນກໍ ເອົາ ພີ່ນ້ອງເນາະ ບໍ່ວ່າກັນ ເດັກນ້ອຍນະ ເຂີນ. ໂອ້ຍ ລູກເອີຍ. ເພິ່ນຕື່ນເຕັ້ນກັບສະຖານທີ່ໃໝ່ເດ້ ນ້ອງເຈົ້າ. ເອົານ້ອງອອກມາພີ້ ຫາຢ້ານງູນະ. ນັ້ນໆໆໆ ໂອ້ຍ ຫົວຕຳ. ຢ້ານງູ ຢ້ານງູ ເພາະມັນເຄີຍມີງູເດ້ ເພາະວ່າມັນຮົກເດ້. ໃກ້ປ່າເນາະ ມີງູເດ້. ໄປ ດຽວບ່າວແສນຊິເມືອສົ່ງກ່ອນບັດນີ້ເນາະ. ມີແຕ່ວ່າດຽວຈັ່ງມີຫຍັງກໍບ່າວແສນຊິແຈ້ງເພີ່ມເຕີມອີກເດີ. ໂດຍ. ຊິເຂົ້າໄປຫາຢູ່ພຸ້ນແຫຼະ. ໂດຍ. ພີ່ນ້ອງເອີຍ ຄັນວ່າພ້ອມພຽງມື້ໃດກໍບ່າວແສນຊິໄປບອກແຈ້ງອີກເທື່ອໜຶ່ງເດີ. ໂດຍ. ວ່າຊິມາຖາມວ່າພ້ອມນະບໍ່ ຊັ້ນແຫຼະບາດນີ້ໄດ໋. ພ້ອມນະເນາະເຖົ້າ. ພ້ອມຕະຫຼອດບໍ່? ຕ້ອງຜ່ານກໍແລ້ວເລີຍເດ້. ມາຢູ່ມາເຊົາມັນກໍອົບອຸ່ນແຫຼະພີ່ນ້ອງເອີຍເນາະ ເຮືອນຊານ. ເອົາ ຈັ່ງຊັ້ນແຫຼະບາດນີ້ເນາະ. ຈັ່ງໃດກໍຈັ່ງຊິແຈ້ງເພີ່ມເຕີມອີກເທື່ອໜຶ່ງພີ່ນ້ອງເອີຍ. ຊິພາເພິ່ນເມືອສົ່ງທາງນ້ອງເພິ່ນກ່ອນບາດນີ້ເນາະ. ມື້ອື່ນກໍຈັ່ງວ່າກັນໃໝ່ ຖ້າວ່າມື້ໃດເຂົ້າມາກໍຈັ່ງຊິ ຜູ້ໃດບໍ່ ກໍຊິພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍເນາະ ຢູ່ເຕົາຖ່ານພຸ້ນແຫຼະກ່ອນ. ເອົາ ສູ້ໆເດີທາງນ້ອງໆກັນເນາະ. ໂດຍ. ໂອ້ຍ ໂດຍ ໄປ ດຽວບ່າວແສນເມືອສົ່ງໄປ. ໂດຍ ໂດຍ ໄປພີ່ນ້ອງເອີຍເນາະ ກະເຮືອນຊານກະຍັງໃໝ່ຍັງງາມຄືເກົ່າພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນສີຟ້າ ກະພາເພິ່ນມານີ້ແຫຼະ ມື້ນີ້ກະພາເພິ່ນມາເບິ່ງພີ່ນ້ອງເອີຍເນາະ. ປະຕຸມປະຕູກະຖືວ່າມີຄົບໝົດແຫຼະ. ກະປະມານນີ້ເລີຍພີ່ນ້ອງເດີເນາະ. ເອົາ ຈັ່ງໃດກໍຕິດຕາມເບິ່ງເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດຕໍ່ໄປ. ກະເຮົາກໍມາແຈ້ງ ມາບອກມາແຈ້ງ FC ກ່ອນເນາະ. ມາແຈ້ງແບບວ່າ ຄັນຊິເວົ້າແລ້ວກໍແບບດ່ວນນະພີ່ນ້ອງເອີຍເນາະ ມາແຈ້ງພີ່ແຈ້ງນ້ອງວ່າ ນີ້ແຫຼະ ເຮົາກໍເບິ່ງນີ້ແຫຼະພີ່ນ້ອງເອີຍ ພາເພິ່ນມາເບິ່ງສະຖານທີ່ນີ້ແຫຼະກ່ອນເນາະ. ເປັນຈັ່ງໃດກໍຍັງຊິແຈ້ງເພີ່ມເຕີມອີກ. ເອົ້າ ມີຄວາມຄິດຄວາມເຫັນຈັ່ງໃດກໍຄອມເມັນມາເດີພີ່ນ້ອງເດີເນາະ. ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.